ແຕ່ລູກຜູ້ໃດອັນນີ້? ຜູ້ຍິງເນາະ. ໂດຍ. ໂອ້ ເປັນຕາແພງໄດ໋ລູກເພິ່ນ. ນີ້ແຫຼະພໍ່ແມ່ພີ່ນ້ອງ ໃນການຢູ່ຂອງເພິ່ນ ບ່າວນ້ອງກໍບໍ່ໄດ້ມາດົນໆ ເຮືອນກັບເຮືອນຄົວກໍຢູ່ໝ່ອງດຽວກັນ ກໍຄິດເບິ່ງໄວ້ພີ່ນ້ອງ ຫ່າງກັນແຄ່ຄືບດຽວ ກັບບ່ອນນອນ. ນັ້ນແຫຼະເພິ່ນຈັ່ງວ່າ ໄດ້ຍິນຂ່າວວ່າໄດ້ເຮືອນ ຊິໄດ້ເຮືອນບໍ່ອ້າຍ ເອື້ອຍ? ໂດຍ. ຍິນດີນຳເດີ ບ່າວນ້ອງກໍຍິນດີນຳ. ກັບເຫັນບ່າວລາວເພິ່ນ ມື້ນີ້ເພິ່ນມາບໍ່ບ່າວລາວ? ມາ. ເອົາ ເມືອແລ້ວ. ເມືອແລ້ວ. ມາບໍ່ທັນບ່າວນ້ອງ ຈັກເພິ່ນມາຊ່ວງບ່າຍໆບໍ່? ໂດຍ. ປະມານ 9 ໂມງ. 9 ໂມງເຊົ້າໂລດ. ໄປພີ່ນ້ອງ ບ່າວນ້ອງກໍບໍ່ໄດ້ພໍ້ເພິ່ນດົນແລ້ວເນາະ ອັນນີ້ກໍຍິນ ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ມື້ນີ້ຂໍຕ້ອນຮັບຍິນດີສູ່ຊ່ອງບ່າວນົງພາເລາະໄປພີ່ນ້ອງ. ຈັ່ງໃດກໍຂໍມົກຂອບໃຈຂອບພະຄຸນພໍ່ແມ່ພີ່ນ້ອງລຸງປ້າ ທີ່ໃຫ້ກຳລັງໃຈ ແລະ ກົດຕິດຕາມ ກົດໄລ ກົດແຊ ຍິນດີຕ້ອນຮັບ ບໍ່ວ່າຈະເປັນ FC ເກົ່າ FC ໃໝ່ ພໍ່ແມ່ພີ່ນ້ອງຜູ້ຮັບຊົມເກົ່າ ຜູ້ຮັບຊົມໃໝ່ນະ. ມື້ນີ້ບ່າວນົງກະມາຕອນຫົວຄ່ຳຫົວແລງ ພໍ່ແມ່ພີ່ນ້ອງ ຫຼັງຈາກທີ່ຝົນຕົກລິນໆ ມື້ນີ້ເບິດມື້ ເພິ່ນວ່າພາຍຸຈະເຂົ້າວັນທີ 6 7 8 ນັ້ນແຫຼະ. ມື້ນີ້ກໍເລີຍມີໂອກາດມາຫາເອື້ອຍແດງ ບໍ່ໄດ້ມາຫາເພິ່ນເກືອບ 2-3 ສັບດາແລ້ວ ພໍ່ແມ່ພີ່ນ້ອງນະ ຕັ້ງແຕ່ດົນແລ້ວ ຕັ້ງແຕ່ເພິ່ນຄອດລູກໃໝ່ໆ. ຊ່ວງນີ້ກໍເລີຍມາຫາເພິ່ນ ຢ້ຽມຢາມຖາມຂ່າວ ໄດ້ຍິນຂ່າວວ່າເພິ່ນຈະໄດ້ບ້ານຫຼັງໃໝ່ ພໍ່ແມ່ພີ່ນ້ອງ ກໍເລີຍມາຫາເພິ່ນ. ບາງເທື່ອບ່າວນົງອາດຈະມີຜູ້ໃຈບຸນຢາກໃຫ້ບ່າວນົງເປັນສະພານບຸນໃຫ້ ກໍຂໍມົກຂອບໃຈຂອບພະຄຸນຫຼາຍໆ ສາມາດໃຫ້ບ່າວນົງເປັນສະພານບຸນໄດ້ເດີ ພໍ່ແມ່ພີ່ນ້ອງນະ. ມື້ນີ້ກໍເລີຍເຫັນເສົາເຮືອນເພິ່ນ ໂອ້ ເສົາເຮືອນເພິ່ນມີແຕ່ເສົາງາມໆດີໆນະ ພໍ່ແມ່ພີ່ນ້ອງ. ດຽວໄປເບິ່ງບັນຍາກາດນຳກັນ. ພໍ່ແມ່ພີ່ນ້ອງ ນີ້ກໍຄືເສົາເຮືອນເອື້ອຍແດງເພິ່ນ ພໍ່ແມ່ພີ່ນ້ອງ. ຈື່ແຕ່ຊື່ເອື້ອຍແດງແຫຼະ ອ້າຍເພິ່ນຈັກຊື່ຫຍັງແຫຼະ ແຕງບໍ່? ອ້າຍແຕງ ອ້າຍແຕງກັບເອື້ອຍແດງຢູ່ນຳກັນ ພໍ່ແມ່ພີ່ນ້ອງ. ຕະ ນີ້ນະ ເສົາອັນນີ້ຕົ້ນຫຍັງເນາະ ລືມແລ້ວ. ອັນນີ້ຕົ້ນດູ່ ຕົ້ນແດງ ພໍ່ແມ່ພີ່ນ້ອງ ຕົ້ນແດງເບິດ ສອງ ສີ່ ຫົກ ແປດ ເກົ້າ ເກົ້າຕົ້ນ ພໍ່ແມ່ພີ່ນ້ອງ. ເກົ້າຕົ້ນນະ ໂຕນີ້ໃຫຍ່ຄັກ ສອງນີ້ໃຫຍ່ດີນະ ຕັນພ້ອມ ພໍ່ແມ່ພີ່ນ້ອງ ຄັກກວ່າອັນເສົາອ້າຍບຸນເກິ່ງ. ມີແຕ່ໂຕນີ້ແຫຼະ ຄົດໆງໍໆແດ່ເນາະ ໂຕນີ້. ແຕ່ກໍບໍ່ເປັນຫຍັງດອກ. ໂຕນີ້ຄັກ ຕັນຄັກ ພໍ່ແມ່ພີ່ນ້ອງ ບໍ່ແມ່ນຕັ້ງເວົ້າ. ມື້ນີ້ຝົນພາຍຸ ພາຍຸມາ 2-3 ມື້ເພິ່ນວ່າ. ໂອ້ຍ ຜູ້ກ່ຽວເຂົ້າກ່ຽວນ້ຳກໍແລ່ນອຶກກະທຶກຄຶກໂຄມ ພໍ່ແມ່ພີ່ນ້ອງ ຊ່ວງນີ້. ທັງຊິກ່ຽວ ທັງຊິກູ້ ທັງຊິຟາດແດ່ ທັງຊິປັ່ນແດ່ ພໍ່ແມ່ພີ່ນ້ອງ ເພາະວ່າພາຍຸກະຍາມນີ້ກະຍັງມານະ ພໍ່ແມ່ພີ່ນ້ອງ. ບ່າວນົງກະຍັງງົງຢູ່ ພາຍຸກະມາບໍ່ເລືອກເວັນບໍ່ເລືອກຍາມເນາະ ເພິ່ນກະທຳມະຊາດນີ້ແຫຼະ ພໍ່ແມ່ພີ່ນ້ອງ. ນີ້ແຫຼະ ກະບໍ່ຮູ້ວ່າທີ່ດິນເພິ່ນຊື້ໃໝ່ໝ່ອງໃດ ບ່າວນົງກະຍັງບໍ່ຮູ້ເລີຍ. ຍັງບໍ່ຮູ້ວ່າທີ່ດິນເພິ່ນໝ່ອງໃດທີ່ຈະເຮັດປຸກເຮືອນໃໝ່ນະ ພໍ່ແມ່ພີ່ນ້ອງ. ແຕ່ຕອນນີ້ກໍໄດ້ຍິນຂ່າວແວ່ວໆວ່າເພິ່ນຈະໄດ້ບ້ານຫຼັງໃໝ່ ຜ່ານບ່າວລາວ ພໍ່ແມ່ພີ່ນ້ອງ. ຖ້າຢາກໃຫ້ບ່າວນົງເປັນສະພານບຸນໃຫ້ ກໍຍິນດີຕ້ອນຮັບເດີ ພໍ່ແມ່ພີ່ນ້ອງ. ສາມາດໃຫ້ບ່າວນົງສົມທົບອີກເສັ້ນທາງໜຶ່ງກະໄດ້ຄືກັນ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຖືວ່າກະຢາກໄດ້ເຮືອນຫຼັງດີໆ ງາມໆ ກະເບິ່ງເຮືອນຫຼັງເກົ່າເພິ່ນກະຊຸດໂຊມ ເສົານ້ອຍໆ ອຽງ ໄປທາງຕາເວັນອອກເດີ ພໍ່ແມ່ພີ່ນ້ອງນະ. ອັນນີ້ກໍສາມາດໃຫ້ບ່າວນົງເປັນສະພານບຸນໃຫ້ໄດ້ເດີ ພໍ່ແມ່ພີ່ນ້ອງ. ຕາມກຳລັງສັດທາ ພໍ່ແມ່ພີ່ນ້ອງນັ້ນແຫຼະ ຫຼາຍຄົນ ຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍ ຜູ້ລະພັນ ຫຼາຍຄົນຫຼາຍພັນກໍແລ້ວຄືກັນ ໄດ້ເຮືອນຄືກັນ ພໍ່ແມ່ພີ່ນ້ອງນະ. ອັນນີ້ກໍຖືວ່າບ່າວນົງກໍຢາກມາເປັນສະພານບຸນໃຫ້ ແຕ່ບ່າວນົງກໍ ຖ້າຜູ້ໃດຮ່ວມມາກໍຊິມອບໃຫ້ບ່າວລາວນັ້ນແຫຼະ ພໍ່ແມ່ພີ່ນ້ອງ ໃຫ້ບ່າວລາວເກັບໄວ້ ໃຫ້ບ່າວລາວເກັບໄວ້ ເພື່ອສົມທົບຫຼາຍໆຄົນ ເພື່ອຊິໄດ້ເຮືອນຫຼັງໃໝ່ນະ. ມັນກໍຕ້ອງອາໄສຫຼາຍຄົນຫຼາຍເຈົ້າພາບ ພໍ່ແມ່ພີ່ນ້ອງ. ຖ້າຈະອາໄສຜູ້ຫຼັກຜູ້ດຽວນີ້ ໂອ້ ກໍໄດ້ ແຕ່ກໍດົນ ພໍ່ແມ່ພີ່ນ້ອງ. ຈັ່ງໃດພໍ່ແມ່ພີ່ນ້ອງຝັ່ງໄທກໍຮູ້ຢູ່ດີວ່າຈິດໃຈງາມ ຈິດໃຈປະເສີດ ຈິດໃຈມີເມດຕາຊ່ອຍເຫຼືອສັງຄົມ. ການທີ່ຈະຊ່ອຍເຮົາກໍເບິ່ງນີ້ແຫຼະ ພໍ່ແມ່ພີ່ນ້ອງ ຄືເຫັນນີ້ແຫຼະ ເພິ່ນກໍບໍ່ມີອີ່ຫຼີ ພໍ່ແມ່ພີ່ນ້ອງ ບໍ່ແມ່ນຕັ້ງເຮັດຕັ້ງສ້າງພາບ. ອັນນີ້ເພິ່ນກໍອາໄສຢູ່ກັນຕັ້ງແຕ່ປຸແຕ່ປູໄປຈັກ ຕັ້ງແຕ່ເອົາກັນໃໝ່ໆ ເພິ່ນກໍຍັງຢູ່ແບບນີ້. ຖ້າເພິ່ນໄດ້ເຮືອນຫຼັງໃໝ່ກໍໜ້າຈະດີກວ່ານີ້ ພໍ່ແມ່ພີ່ນ້ອງນະ. ອັນນີ້ບ່າວນົງກໍເລີຍມາຢ້ຽມຢາມຖາມຂ່າວ. ດຽວຂຶ້ນໄປຫາເພິ່ນ ໄປຖາມຂ່າວຄາວເພິ່ນວ່າເພິ່ນເຮັດອີ່ຫຍັງ ເຮັດກິນຫຍັງເນາະ. ສຳບາຍດີເດີ. ສຳບາຍດີ. ໂດຍ ຂໍອະນຸຍາດຂຶ້ນເຮືອນເດີ. ໂດຍ. ສາມຄົນຂຶ້ນໄປທາງເທິງບັດ ເຂົ້າມາເບິ່ງຊົ່ວຄາວດອກ. ມາຖາມຂ່າວຄາວວ່າໄດ້ຂ່າວດີວ່າຊັ້ນ. ກິນເຂົ້າກິນນ້ຳແລ້ວບໍ່? ໂດຍ ໂດຍ. ແຕ່ລູກຜູ້ໃດອັນນີ້? ຜູ້ຍິງເນາະ. ໂດຍ. ໂອ້ ເປັນຕາແພງເດ້ລູກເພິ່ນ. ນີ້ແຫຼະພໍ່ແມ່ພີ່ນ້ອງ ໃນການຢູ່ຂອງເພິ່ນ ບ່າວນົງກໍບໍ່ໄດ້ມາດົນໆ ເຮືອນກັບເຮືອນຄົວກໍຢູ່ໝ່ອງດຽວກັນ ກໍຄິດເບິ່ງໄວ້ພີ່ນ້ອງ ຫ່າງກັນແຄ່ຄືບດຽວ ກັບບ່ອນນອນ. ນັ້ນແຫຼະເພິ່ນຈັ່ງວ່າ ໄດ້ຍິນຂ່າວວ່າໄດ້ເຮືອນ ຊິໄດ້ເຮືອນບໍ່ອ້າຍ ເອື້ອຍ? ໂດຍ. ຍິນດີນຳເດີ. ບ່າວນົງກໍຍິນດີນຳ. ກັບເຫັນບ່າວລາວເພິ່ນ ມື້ນີ້ເພິ່ນມາບໍ່ ບ່າວລາວ? ມາ. ເອົາ ເມືອແລ້ວ. ເມືອແລ້ວ. ມາບໍ່ທັນບ່າວນົງ. ຈັກເພິ່ນມາຊ່ວງບ່າຍໆບໍ່? ໂດຍ. ປະມານ 9 ໂມງ. 9 ໂມງເຊົ້າເລີຍ. ໄປພີ່ນ້ອງ ບ່າວນົງກໍບໍ່ໄດ້ພໍ້ເພິ່ນດົນແລ້ວເນາະ. ອັນນີ້ກໍຍິນດີນຳ. ໝ່ອງເຮືອນເພິ່ນ ອ້າຍຊິປຸກນີ້ໝ່ອງໃດ? ນີ້ເດ້. ໂອ້ ແຖວທາງໜ້ານີ້ເລີຍ. ໂດຍ. ໂອ້ ເປັນດິນຂອງເຈົ້າເລີຍເນາະ. ໂດຍ. ອັນນີ້ກໍຍິນດີນຳ. ຖ້າຜູ້ໃດຢາກໃຫ້ບ່າວນົງສົມທົບ ພໍ່ແມ່ພີ່ນ້ອງ ສົມທົບຜູ້ລະເລັກຜູ້ລະນ້ອຍ ຄືບ່າວນົງວ່າແຫຼະ ກໍສາມາດຕິດຕໍ່ມາໄດ້ ຊ່ອຍອ້າຍເພິ່ນຜູ້ລະ 500 1,000 ຫຼາຍຄົນຫຼາຍຮ້ອຍ ກໍຊິໄດ້ຫຼາຍພັນ ພໍ່ແມ່ພີ່ນ້ອງ. ຟ້າວ ກໍຢາກໃຫ້ເອື້ອຍອ້າຍເພິ່ນໄດ້ໄວໆດອກ ພໍ່ແມ່ພີ່ນ້ອງນະ. ເອົາ ກະຢ່າມັນ ໄກ່ມັນຫາກິນນຳທຳມະຊາດ. ນະ ເບິ່ງອ້າຍເພິ່ນນີ້ ຄືຊິພັກຜ່ອນເນາະ ລູກນ້ອຍແມ່ນບໍ່ຊ່ວງນີ້? ໂດຍ. ຕາດີຕົນ ພໍ່ໃໝ່ກໍເປັນຈັ່ງຊີ້ແຫຼະ. ພໍ່ລູກໃໝ່ ເອື້ອຍເພິ່ນກໍຖືວ່າຍັງບໍ່ທັນບຳລຸງຫຼາຍໃນຊ່ວງນີ້. ຄາແຕ່ເບິ່ງແຍງລູກນ້ອຍ. ເອົາ ສູ້ໆກັນໄປເດີ. ບ່າວນົງກະວາງໃຈມາສະແດງຄວາມຍິນດີນຳ ວ່າຊິໄດ້ເຮືອນໃໝ່ນັ້ນແຫຼະ. ໄດ້ຍິນເພິ່ນວ່າແວ່ວໆ ໂອ້ຍ ບ່າວນົງກໍບໍ່ໄດ້ມາຫາດົນ. ເອົາ ສ່ຳນີ້ແຫຼະອ້າຍ. ໂດຍ ຂອບອົກຂອບໃຈ. ກະຊິຍ່າງໄປຫຼິ້ນທາງລຸ່ມກ່ອນນະ ພໍ່ແມ່ພີ່ນ້ອງ. ບ່າວນົງກໍມາຢ້ຽມຢາມຖາມຂ່າວເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງກໍຢາກໃຫ້ມາ ກໍເລີຍມາຫາເພິ່ນ. ຊ່ວງຄ່ຳຊ່ວງແລງເພິ່ນກຳລັງເຮັດຢູ່ເຮັດກິນນັ້ນແຫຼະ ພໍ່ແມ່ພີ່ນ້ອງ. ເຮັດຢູ່ເຮັດກິນແລ້ວ ຊ່ວງຄ່ຳຊ່ວງແລງ. ມື້ນີ້ກໍບໍ່ໄດ້ເອົາຫຍັງມາຕ້ອນເພິ່ນດອກ ພໍ່ແມ່ພີ່ນ້ອງ. ຕ່າງມາຫາເພິ່ນ ຕັ້ງໃຈມາຫາເພິ່ນໂດຍສະເພາະ ພໍ່ແມ່ພີ່ນ້ອງນະ. ເອົາ ມື້ນີ້ກະຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ.